ສະບາຍດີທຸກຄົນ ສະບາຍດີຍາມເຊົ້າເນາະ. ນ້ອງອຽງກະນັ່ງເຜົາຫວດເຂົ້າເນາະ ແລ້ວກະຫຼານຊາຍກະກຳລັງລ້າງຖ້ວຍລ້າງຈານຢູ່. ໂອ້ຍ ດຸໝັ່ນແຮງທຸກຄົນເອີຍ ໄປເບິ່ງນຳກັນເດີວ່າຊິລ້າງເປັນບໍ່ຊີ້ນະ. ເອີ ໂທ້ ມື້ນີ້ຄືຖ້ວຍຫຼາຍແທ້ຂວັນ. ໂອ້ຍ ກິນພັນເຂົ້າປຸ້ນມື້ຄືນນີ້. ເອີ ມື້ຄືນນີ້ກິນພັນເຂົ້າປຸ້ນວ່າຊັ້ນນະ ແລ້ວກະຖ້ວຍຫຼາຍແດ່. ເອີ ອອກຢູ່ບໍ່ກີ້ ເອົາແຟັບມາໃສ່ກໍໄດ້. ອອກ. ລ້າງຖ້ວຍທຸກມື້ທຸກເຊົ້າເລີຍທຸກຄົນ. ຫຼັງຈາກທີ່ລ້າງຖ້ວຍເສັດແລ້ວກໍເນາະ ຕອນເຊົ້າລາວກໍໄປໂຮງຮຽນ ມາແຕ່ໂຮງຮຽນກະຊິຂົນເຂົ້າຊ່ວຍອານີ້ແຫຼະເນາະ ເພາະວ່າເຂົ້າກໍເຕັມຖົງເລີຍຫັ້ນນະທຸກຄົນ. ແລ້ວກະຫຼັງຈາກນັ້ນແລ້ວກະໜຶ້ງເຂົ້າ ກະໜຶ້ງໃຫ້ກິນເນາະທຸກຄົນເນາະ. ເວລາວ່າງ ຍາມນ້ອງອຽງບໍ່ຢູ່ ລາວກໍໜຶ້ງເຂົ້າລ້າງຖ້ວຍຫັ້ນນະ. ຫຍັງ? ໜຶ້ງເຂົ້າ ລ້າງຖ້ວຍກໍເປັນ ໃສ່ເບັດກົບເບັດຂຽດກໍເປັນ. ນີ້ໄດ້ໂຕອ້ຽນແໝ່ ມື້ຄືນນີ້ກໍໄດ້ໄປໃສ່ກໍໄດ້ ໄດ້ໂຕອ້ຽນພຸ້ນ.